ການເປີດເທີມໃໝ່ເນາະ ຂອງໂຮງຮຽນ ມ.ປາຍທ່າເຮືອ ເຊິ່ງວ່າເຮົາກຳລັງລະດົມນັກຮຽນອອກສູ່ເຄົາລົບທຸງຊາດ ກຽມຮ້ອງເພງຊາດເນາະ ມີນັກຮຽນ ມ.5 ມ.6 ມ.7 ທີ່ວ່າກຳລັງບັນຍາກາດຄຶກຄື້ນເນາະ. ໃນສົກນີ້ຖືວ່າມີນັກຮຽນຂ້ອນຂ້າງຫຼາຍ ໃນສົກ 2019-2020 ທີ່ໂຮງຮຽນ ມ.ປາຍທ່າເດື່ອ ບັນຍາກາດຖືວ່າອົບອຸ່ນເນາະ. ອັນນີ້ແມ່ນບັນຍາກາດກຳລັງເລີ່ມລວມເຄົາລົບທຸງຂອງໂຮງຮຽນ ມ.ປາຍທ່າເດື່ອ ໃນສົກ 2019-2020. ອັນນີ້ແມ່ນຄອກລົດ ແລ້ວກະເຮົາກຳລັງຈັດລະບຽບເນາະ ນັກຮຽນກຳລັງເຄົາລົບທຸງຊາດ. ໂດຍລວມກໍຄືວ່າເຫດການເຮົາສາມາດເປີດສົກຮຽນໃໝ່ເນາະ ໃນວັນທີ 2 ເດືອນ 9 2019-2020 ຖືວ່າຮັບນັກຮຽນໄດ້ສົມບູນເນາະ.